ວັນທີ 4 ກໍລະກົດ 2024 ບໍລິສັດອຳໄພ ພອນວິໄລ ຈຳກັດຜູ້ດຽວ, ທ່ານ ຕຸ້ຍ ຕະມອງ ແລະ ທ່ານ ວັນໄຊ ສີວິໄຊ ນັກທຸລະກິດເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ໄດ້ມອບເຂົ້າສານຫົກເປົາ, ຜະລິດຕະພັນອາຫານເສີມ ແລະ ສະບູສະໝຸນໄພຈຳນວນໜຶ່ງ ລວມມູນຄ່າ 15,410,000 ກີບ ໃຫ້ ປກສ ເມືອງສີສັດຕະນາກ ນະຄອນຫຼວງວຽງຈັນ, ຕາງໜ້າກ່າວຮັບໂດຍ ພັນໂທ ບຸນສອນ ພັນທະວົງ ຮັກສາການຫົວໜ້າກອງບັນຊາການ ປກສ ເມືອງສີສັດຕະນາກ ພ້ອມຄະນະ. ໃນພິທີ, ທ່ານ ອຳໄພ ພອນວິໄລ ໄດ້ຕາງໜ້ານັກທຸລະກິດກ່າວວ່າ ຮູ້ສຶກເປັນກຽດ ແລະ ພາກພູມໃຈຫຼາຍທີ່ໄດ້ປະກອບສ່ວນຊຸກຍູ້ ມອບເຂົ້າສານ ແລະ ຜະລິດຕະພັນອາຫານເສີມໃນຄັ້ງນີ້ ໃຫ້ພະນັກງານນັກຮົບ ປກສ ເມືອງສີສັດຕະນາກ ໄດ້ກິນດື່ມ ແລະ ຊົມໃຊ້. ເຖິງວ່າມູນຄ່າຈະບໍ່ສູງປານໃດກໍຕາມ, ແຕ່ກໍເຕັມໃຈປະກອບສ່ວນຊຸກຍູ້ຊ່ວຍເຫຼືອເຂົ້າໃນວຽກງານປ້ອງກັນຄວາມສະຫງົບ ເພື່ອເປັນການປະກອບສ່ວນແບ່ງເບົາພາລະໃຫ້ອ້າຍນ້ອງພະນັກງານນັກຮົບ, ເວົ້າລວມເວົ້າສະເພາະ ແບ່ງເບົາພາລະນັກສຶກສາຝຶກງານປະຈຳຢູ່ຄ້າຍຄຸມຂັງດັດສ້າງຊົ່ວຄາວ ປກສ ເມືອງສີສັດຕະນາກ ໃຫ້ມີກຳລັງໃຈໃນການເຮັດວຽກປະຕິບັດໜ້າທີ່ສຳເລັດຕາມການຈັດຕັ້ງມອບໝາຍໃຫ້. ໂອກາດນີ້, ພັນໂທ ບຸນສອນ ພັນທະວົງ ຮັກສາການຫົວໜ້າກອງບັນຊາການ ປກສ ເມືອງສີສັດຕະນາກ ພ້ອມດ້ວຍຄະນະ ໄດ້ມອບໃບຍ້ອງຍໍຂັ້ນກອງບັນຊາການປ້ອງກັນຄວາມສະຫງົບນະຄອນຫຼວງວຽງຈັນ ພ້ອມທັງກ່າວສະແດງຄວາມຂອບໃຈທີ່ບໍລິສັດອຳໄພ ພອນວິໄລ ຈຳກັດຜູ້ດຽວ, ທ່ານ ຕຸ້ຍ ຕະມອງ ແລະ ທ່ານ ວັນໄຊ ສີວິໄລ ປະກອບສ່ວນຊ່ວຍເຫຼືອໃນຄັ້ງນີ້ ແລະ ຂໍສັນຍາວ່າຈະນຳເອົາເຄື່ອງຈຳນວນດັ່ງກ່າວໄປແຈກຢາຍໃຫ້ພະນັກງານນັກຮົບ, ພ້ອມທັງອວຍພອນໄຊໃຫ້ບັນດາທ່ານນັກທຸລະກິດທີ່ປະກອບສ່ວນຊຸກຍູ້ໃນຄັ້ງນີ້ ຈົ່ງມີສຸຂະພາບແຂງແຮງ, ປະສົບຜົນສຳເລັດໃນໜ້າທີ່ການງານ ແລະ ຫວັງວ່າຄົງໄດ້ຮັບການຊ່ວຍເຫຼືອທີ່ດີແບບນີ້ຕະຫຼອດໄປ.